ສອງ ສາມ ໂອເຄ ສະບາຍດີເນາະ. ອັນນີ້ມັນຊ່ອງຄົນລາວບ້ານນອກເນາະ ມາຖ່າຍ ມາໂຮງຮຽນ ໂຮງຮຽນຫຍັງເກາະ? ປະຖົມນາເມືອງ. ປະຖົມນາເມືອງ ຢູ່ທ່າແຂກ ແຂວງຄຳມ່ວນເນາະ. ເອົາຂະໜົມມາມອບໃຫ້ນ້ອງໆນັກຮຽນເນາະ ຢູ່ນີ້ເນາະ. ອັນນີ້ກະນາງມອນກັບນາງແບ້ ບໍ່ເຫັນກັນດົນລະ 30 ປາຍປີ ມາເຮັດວຽກນຳກັນ. ນີ້ກະສອນເຟສ ວ່າດຽວຊິໄປຖ່າຍຫ້ອງນັກຮຽນກ່ອນ. ເອີ ເຂົ້າໄປຖ່າຍໄດ້. ຖ່າຍໄດ້ບໍ່? ໄດ້ ໄດ້. ເພິ່ນບໍ່ໃຫ້ບໍ່? ອັນນີ້ແມ່ນຫ້ອງໂຮງຮຽນເນາະ. ອັນນີ້ຫ້ອງໂຮງຮຽນ. ສະບາຍດີ. ໂອເຄ ນັກຮຽນຄືໜ້ອຍແທ້ ນັກຮຽນຄືໜ້ອຍແທ້ ຄືມີເທົ່ານີ້ບໍ່? ອັນນີ້ແມ່ນຫ້ອງຮຽນຂອງ ອັນນີ້ ປ.ຫຍັງອັນນີ້? ອັນນີ້ ປ.3 ເນາະ ໂຮງຮຽນປະຖົມ ປ.3 ຢູ່ນາເມືອງທ່າແຂກ. ໂອເຄ ຂອບໃຈເດີ ຕັ້ງໃຈຮຽນເດີ. ເຮົາຊິມາພາເບິ່ງອີກຫ້ອງໜຶ່ງ ຫ້ອງນີ້ ອັນນີ້ນາຍຄູເພິ່ນ ຊື່ຫຍັງລະນີ້? ຊອກຜູ້ບ່າວຕ່າງປະເທດນີ້ແນ່ ຊື່ຄູນ້ອຍ. ເອີ ນີ້ບອກແນ່ວ່ານີ້ຢູ່ບ້ານຫຍັງ? ຢູ່ບ້ານນາເມືອງ. ເວົ້າເລື່ອງໂຮງຮຽນພ້ອມ ໂຮງຮຽນ ໂຮງຮຽນປະຖົມບ້ານນາເມືອງ ເມືອງທ່າແຂກ ແຂວງຄຳມ່ວນ. ເອີ. ຫາຜູ້ບ່າວໃຫ້ແນ່ ໂສດ. ເອີ ເບິດດຽວ ເຂົ້າຖ່າຍໂຮງຮຽນກ່ອນ. ສະບາຍດີ ສະບາຍດີ. ພາກັນຮຽນເກັ່ງບໍ່? ເກັ່ງບໍ່? ພາກັນຮຽນເກັ່ງຢູ່ບໍ່? ອໍ ນັກຮຽນທາງຫຼັງຄືບໍ່ມີ ໄປໃສລະ? ອັນນີ້ຫ້ອງຫຍັງນີ້? ຫ້ອງ ປ.ຫຍັງ? ປ.4 ໂອເຄ ຂອບໃຈເດີ. ດຽວຊິໄປຫ້ອງນັ້ນຕໍ່ ດຽວພາກັນອອກມາກິນຂະໜົມ. ເຮົາມາ ປ.4 ອັນນີ້ມັນ ອັນນີ້ ປ.ຫຍັງວະ? ອັນນີ້ ປ. ສະບາຍດີ. ອັນນີ້ພາກັນເຮັດຫຍັງ? ບໍ່ຮຽນໜັງສືບໍ່? ຄືລົມກັນຢູ່ ບໍ່ຮຽນໜັງສືບໍ່? ປິ່ນໜ້າບໍ່ຖືກເບື້ອງເດ້ຫັ້ນນະ. ໂຕະທາງກາງປິ່ນບໍ່ຖືກເບື້ອງຫັ້ນ. ບໍ່ປິ່ນມາເບື້ອງພີ້ບໍ່ແມ່ນບໍ່? ອັນນີ້ຫ້ອງ ປ.ຫຍັງນີ້? ປ.5 ອໍ ພາກັນຮຽນເກັ່ງຢູ່ບໍ່ລະ? ໂອເຄ ຈັກໜ້ອຍເອົາພາກັນອອກມານອກ. ໂອເຄ ມາກິນຂະໜົມ. ໂອເຄ ຂອບໃຈ. ອັນນີ້ບັນຍາກາດຮອບໆຂອງໂຮງຮຽນປະຖົມສົມບູນ ບ້ານນາເມືອງ ຢູ່ແຂວງຄຳມ່ວນ ທ່າແຂກ. ເຮົາພາມາຖ່າຍເບິ່ງ. ມື້ນີ້ເຮົາກະຊ່ອງຄົນລາວບ້ານນອກເນາະ ໄດ້ເອົາຂະໜົມກັບນົມກັບປຶ້ມກັບສໍມາໃຫ້ນ້ອງໆນັກຮຽນຢູ່ນີ້ເນາະ. ກະມີໝູ່ມານຳ ມີ ອັນນີ້ນ້ອງສາວສອນເພັດ ແລ້ວກະອັນນີ້ກະໝູ່ມອນ ກັບອັນນີ້ໝູ່ຊື່ແບ້. ມື້ນີ້ຊິປີ້ງແບ້ກິນມື້ນີ້. ອັນນີ້ແມ່ນຂອງທີ່ເຮົາຊິເອົາມາໃຫ້ນ້ອງໆກິນເນາະ. ເຢັນ ໄຂ່ແຕ່ເຢັນນະ. ມາພີ່ເລີ່ມ ເອີ ມາແມ່ ມາຊື້ຊ່ອຍກັນແນ່. ອັນນີ້ແມ່ນໂຕນີ້ບໍ່ ໂຮງຮຽນຂ້ອຍເຂົ້າແມ່ນບໍ່? ນີ້ແຫຼະ ນີ້ແຫຼະໂຮງຮຽນປະຖົມມັນຈະເຂົ້າ ແມ່ນບໍ່? ແຕ່ວ່າເຂົາບໍ່ໄດ້ປຸກໄດ້ຫຍັງໃໝ່ເນາະ ໂຕເກົ່າແມ່ນບໍ່? ປຸກໃໝ່ແຕ່ຫຼັງນັ້ນ ຫຼັງນັ້ນເພິ່ນປຸກໃໝ່. ອັນນີ້ຫຼັງເກົ່າເບິດ. ອໍ. ເພິ່ນມາຢາຍຂະໜົມ. ຮະ ນີ້ຊະ ເຈົ້າໄປຈື່ ໄປຈື່ແລ້ວ 30 ປີແລ້ວ. ນ້ອງໄປອີກ. ວ່າໄດ້ເມຍແລ້ວບໍ່? ຍັງ ຍັງ. ອ້າວ ໂຕໄອ້ແບ້ຊິເປັນຈັ່ງໃດ? ໄອ້ລຸງໄມ່ມາ? ບໍ່. ບໍ່ ບໍ່ໄດ້ມາ. ເພິ່ນກໍພາກັນໄປຊື້ເບຍແຫຼະ. ຄົນ. ເອົ້າ ຊິຂຶ້ນຍົນ ຕິດລົດເມແຕກ ກັບຄືນມາລີ້ໄພກັນ ກໍຈະແຈກ. ແລ້ວກໍໃຫ້ລາວສາຍໄປໃຫ້ໂຕ ວ່າບໍ່ຝາກເງິນມາໃຫ້ຊື້ເບຍບໍ່? ຄັນບໍ່ມີເອີຍເຕີງ ໂຕຫາຈຸແຈງຄົນໂລກ. ເປັນຄົນລະເມືອງ ບໍ່ໄດ້ເຈີກັນ. ຄົນລະບ່ອນ. ອັນແຂວງດຽວບໍ່ ລັດດຽວນະ. ບໍ່ ຄົນລະລັດ. ບໍ່ໄດ້ສູ້ເຫັນກັນ. ອັນນີ້ບັນຍາກາດລອບໆໂຮງຮຽນເນາະ. ໂຮງຮຽນເພິ່ນກະຍັງບໍ່ໄດ້ນັ້ນ ກະຍັງເກົ່າຢູ່. ຖ້າລາວບໍ່ໄປນະ ກະແຍກໄວ້ໃຫ້ນາງແລ້ວ ຖ້າລາວໄປກະໃຫ້ລາວເອົາໄປ ໄປຄືນນີ້ແຫຼະ. ໂອເຄ ຝາກທຸກຄົນເນາະ ຂອບໃຈທີ່ເບິ່ງວິດີໂອນີ້ເນາະ. ຜູ້ໃດມັກກະກົດໄລ ກົດ Subscribe ໃຫ້ເນາະ ເປັນກຳລັງໃຈໃຫ້ຊ່ອງຄົນລາວບ້ານນອກເນາະ. ໂອເຄ ພົບກັນໃໝ່ໃນວິດີໂອໜ້າເນາະ. ໂອເຄ ຂອບໃຈ.